ພຸ້ນທາງລຸ່ມ ທາງລຸ່ມບໍ່? ພຸ້ນເຂົາຊິໃສ່ແຄມ ສູດຕີນີ້ ບໍ່ໃສ່ດອກ ທາງນັ້ນຢ້ານ. ສະບາຍດີເນາະ ມື້ນີ້ເຮົາກໍຊິໄດ້ລົງຕີຈີໂນດແລ້ວເນາະ. ມື້ນີ້ແຫຼະ ເຮົາຊິມາເອົາຈີໂນດເນາະ ເຮົາຊິມາຖ້າເບິ່ງເນາະວ່າຊິໄດ້ຫຼາຍສ່ຳໃດ. ພໍໄດ້ຢູ່ໄດ້ກິນຢູ່. ເນາະ ມາກັບທີມງານເນາະ ຊິມາທົດສອບເບິ່ງ. ພໍໄດ້ຢູ່ໄດ້ກິນຢູ່. ນີ້ເດີຫົວໜ້າທີມງານ. ໄປ ລົງໄປຫຼິ້ນຢູ່ສວນ ຍ່າງໄປຫຼິ້ນຢູ່ສວນກູໄປ. ໄປ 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 ໄປ. ເອົາ ໂອ້ ຢາກມືດໆແດ່ແລ້ວເນາະ ເລີ່ມຈີໂນດຢາກອອກແລ້ວເດ້ນີ້. ເຮົາຊິລົງໄປເບິ່ງຢູ່ລຸ່ມແລ້ວເນາະ ວ່າຊິມີຈີໂນດບໍ່ເນາະ. ໄປກັບທີມງານເຮົາເອງນີ້ເນາະ. ໄປ ເຮົາລົງໄປເບິ່ງຢູ່ລຸ່ມໄປເລີຍ. ເຕັມແມ່ງຂະໜູນເນາະມື້ນີ້ເນາະ. ມາເດີ ຄັນຢາກ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາມາຕີຈີໂນນເນາະ. ຢູ່ບ້ານຫຍັງ? ຢູ່ບ້ານແສນເນາະ ຢູ່ເຂດນັ້ນ ເຂດບ້ານເກາະເລີຍ. ລົງມາຮອດເຂດຕາດເລີຍເນາະ ຕາດຫ້ວຍນ້ຳໃສເລີຍ. ອູ້ ຊັນຂະໜາດ. ແລະເລີຖອຍເລີ ຕົບເອົາຂ້ອຍ ຕົບຄື ຕົບຍຸງ. ຈັກໜ້ອຍເຮົາຊິພາໄປເບິ່ງເນາະ ວິທີຂວດແມງຈີນູນເນາະ ຈານໂທຍນຳທາງເນາະ. ຫາກເຮົາອວຍກ້ອງຊື່ໆເນາະ ມັນມືດເນາະ ອັນທີ່ຈິງມັນສັ່ນເດ້. ໂພດ ນີ້ເຮົາອວຍກ້ອງລົງຊື່ໆໃຫ້ມັນແຈ້ງ. ເຮົາຈະຂຶ້ນໄປຂວດແຖວເທິງເນາະ ແຖວລຸ່ມບໍ່ໄຫວເຂົາ ບໍ່ແພ້ເຂົາ. ເມື່ອຍ ຍ່າງຂຶ້ນຄ່ອຍ. ຕອນນີ້ເຮົາກໍຫາເລາະເບິ່ງຄວາຍຈີນູນເນາະ ມີແຕ່ຄວາຍໂຕເຂົາຂວດແລ້ວເນາະ ພຸ້ນ ຕາມກໍໄມ້ເນາະ ກົກຫຍ້າ. ໂອ້ ນີ້ກໍເຂົາກໍຂວດແລ້ວເນາະ. ແຕ່ວ່າເຮົາບໍ່ທັນຮູ້ເນາະ ວິທີມັນ ຄວາຍ ວິທີເຂົາຂວດເນາະ. ຫາເລາະເບິ່ງກ່ອນ. ໂອ້ ຄົນນີ້ເລີ່ມຫຼາຍເດ້ພຸ້ນ ທາງພຸ້ນເນາະ ເຂົາຢູ່ຊົງພຸ້ນ ແຕ່ວ່າບໍ່ແມ່ນບ້ານເຮົາເນາະ ເຂດອື່ນ ບ້ານເກາະ ບ້ານແສນ. ໃກ້ແລ້ວ ໃກ້ແລ້ວ ໃກ້ຈີນູນຊິອອກແລ້ວເດີ. ເຮົາກໍຊິຍ້ອນກ້ອງເຂົ້າເນາະ ເບິ່ງພູສາລະວັນເນາະ ພຸ້ນເດ້ ເຂດພຸ້ນເນາະ ພູສາລະວັນ. ຫາກກ້ອງເຮົາກໍຊິບໍ່ເຖິງດອກເນາະ ໃຫ້ເບິ່ງຊື່. ອັນທີ່ຈິງເຫັນແຕ່ບ້ານເຂົາເດ້. ຕ່ວ່າກ້ອງເຮົາມັນຂະຫຍາຍພາບບໍ່ໄດ້ເນາະ. ໂອ້ຍ ມາຖືກເຊີຍເນາະ ຄິດວ່າຊິບໍ່ມາ. ໂອ້ຍ ມາແລ້ວ. ນັ່ງຖ້າຈີນູນອອກກ່ອນ. ເອົ້າ ເຫັນຈີນູນແລ້ວບໍ່? ໃສ່ລຸງທອງ ຢູ່ລຸ່ມເດ້. ເອົາໃສ່ແຍງບໍ່? ເອີ ແລ້ວລະບໍ່? ຍັງ ກຳລັງໃສ່. ກໍໄດ້ຢູ່ ພວກໂກ້. ນີ້ກໍມາລວມຕົວແລ້ວເນາະ ວ່າຊິເຮັດຈັ່ງໃດກັບຈີນູນເນາະ ຊິແກ້ມແຖວນີ້ເລີຍບໍ່? ເຫຼົ້າເຮົາກໍຖືມາເນາະ ປ໋ອງໜຶ່ງ ນີ້ ເຫຼົ້າເຮົາເນາະ ພາຍເລີຍ ມາແລ້ວກໍພາຍເຫຼົ້າເລີຍຢູ່. ຈີ່ແລ້ວບໍ່ນາງຫະ ເທີຍ? ເອີ ມາອີກເນາະຜູ້ໜຶ່ງ. ໂອ້ຍ ຫົວໜ້າມາແລ້ວ ໃນບ້ານເຮົາ ບ່າວແມັກເຮົານະ ກັບສາວພອນ. ສາວພອນບໍ່ມາມື້ນີ້ ມີແຕ່ບ່າວແມັກມາ. ໂອ້ຍ ທີມງານນີ້ມາເນາະ. ເອີຍ ໂພນໄດ໋. ເກືອບລົງງົມຫອຍ. ບໍ່ ໄວ້ລ້ຽງ ຄິດວ່າຊິລົງງົມຫອຍ ບໍ່ແມ່ນ ຜູ້ຂ້ອຍໄດ້ກາຍຕົວທຳອິດ. ເຮົາກໍຊິຍ່າງໄປຫຍອກສາວເນາະ ໃຫ້ໝໍຕາຍ່າງກ່ອນເນາະ ນຳທາງ ຍ່າງຕິ. ບໍ່ແມ່ນຜູ້ສາວນະ. ຫາຍ່າງຫຍອກສາວກັນເນາະ ກ່ອນຊິຕີຈີນູນເນາະ. ນີ້ກໍໃກ້ແລ້ວເນາະ ຕາເວັນຄ່ອຍແລ້ວເນາະ. ຮອດໝ່ອງຜູ້ສາວເຮົາຈັ່ງຕັດຕໍ່ບາດດຽວເລີຍເນາະ. ໂອ້ ກຳລັງວ່າຊິມາຖ່າຍ. ຫຼາຍບໍ່ທາງນີ້? ຫຼາຍເຕີບ. ຫຼາຍຢູ່ບໍ່? ຢູ່ບ້ານໃດນີ້? ບ້ານເກາະ. ບ້ານເກາະ. ໂອ້ ມາທາງນີ້ກໍຖືກເນາະ. ແມ່ນ. ສອດໃສ? ນີ້ແຫຼະບ້ານ. ນີ້ແຫຼະ. ໂອ້ ເມືອທາງນີ້ຮອດ ງ່າຍບໍ່? ເອີ ທາງນີ້ງ່າຍກວ່າເນາະ. ງ່າຍກວ່າ. ມາທາງນີ້ຍາກນະ. ຄິດວ່າໄດ້ຍິນສຽງຜູ້ສາວໂຊກັນ. ມື້ນີ້ເຮົາກໍຊິບໍ່ເຫັນຜູ້ສາວເນາະ ເຫັນແຕ່ຜູ້ບ່າວສາມສີ່ຄົນເນາະ ມາກ່ອນ. ຄິດວ່າຊິມາຫຍອກຜູ້ສາວເນາະ. ນີ້ກໍໃກ້ເຂດບ້ານເກາະ.